ຫຍັງກໍເພິ່ນເອີ້ນຫະ ອັນໂຕຄໍເກາະມັນຫັ້ນນະ ຄໍເກາະກັນລົມ ຢວງ ຢວງເກາະປະຕູ ເກາະປະຕູ ບໍ່ແມ່ນຢວງດຶງ ເຂົາວ່າຢວງເກາະ ໂດຍ ຢວງເກາະເນາະ ແມ່ນ ຢວງເກາະປະຕູບ່ອງອຽບ ແມ່ນ ເພິ່ນວ່າ ອັນ ມີຜູ້ໃຫຍ່ເພິ່ນວ່າຖາມວ່າ ໃຊ້ປະມານຈັກອັນ ລອງໄລ່ເບິ່ງດູລະ ກໍໜຶ່ງ ສອງ ສາມ ສີ່ ໄລ່ຕາມນີ້ບານເລີຍ ໂດຍ ມີຕົວຜູ້ຕົວແມ່ ແລ້ວກໍໜຶ່ງ ສອງ ສາມ ສີ່ ນີ້ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 14 ອັນ ແຕ່ວ່າມັນເປັນຄູ່ເດ້ ຄັນຊິເວົ້າກັນ ມັນເປັນຄູ່ ມັນເປັນຫ້ອຍຕົກແຕ່ງຄືຕ່າງນີ້ນະ ໂດຍ ເອົາມາພຸ້ນເກາະໄວ້ ເອົາເປັນສີທອງເອົາ ບໍ່ເອົາສີຂາວ ສີຂາວບໍ່ຢາກທົນ ແມ່ນບໍ່? ສີທອງໃຜເດ້ ສີທອງບໍ່? ສ່ວນຫຼາຍເຄື່ອງເວັນເປັນສີດຳໃດ ນັ້ນແຫຼະ ເອົາສີດຳເອົາບໍ່? ທີ່ເຂົາເອົາມາກິນເກີ ໂຕ ເຫຼື້ອມງາມຄັກອີ່ຫຼີພີ່ນ້ອງເອີຍ ຄັນວ່າຕິດເຂົ້າເຮືອນແຮງຊິເຂົ້າກັນແບບອົງຕອງເລີຍພີ່ນ້ອງເນາະ. ເອົ້າ ໂອ້ ສາຍຟ້າ ໃຜມາແລ້ວພຸ້ນ? ໄປໄຂຕູ້ແລ້ວແມ່ ແມ່ໄປໄຂຕູ້ໃຫ້ລາວຫາ. ພຸ້ນພີ່ນ້ອງເນາະ ຊ່າງເພິ່ນຫາກັນມາແຕ່ບ້ານພີ່ນ້ອງເອີຍ. ຈື່ບໍ່ເຈົ້າ? ສະບາຍດີປ້າລຸງແດ່. ຮັບກັນມາພີ່ນ້ອງເນາະ ຕູ້ຫັ້ນ ປິດໃຫ້ແມ່ນ ກິນແລ້ວເຂົ້າຫາ ສາຍຟ້າ ຮະ? ກິນກັບຫຍັງ? ໂອ້ໂຫ ເຂົ້າທ່ຽງຫາໄດ໋. ອັນນີ້ ມື້ນີ້ອ້າຍບໍ່ໄດ້ຊື້ຫຍັງມາຝາກ ໄປປິດໄປ ສາຍຟ້າ ປິດຕູ້ກ່ອນ ແລ່ນໄປ. ເອົາ ພີ່ນ້ອງເນາະ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງກັນ ຊ່ວງບ່າຍໆເນາະ ພໍດີພໍ່ຊ່າງເພິ່ນກໍຂຶ້ນມາຊ່ວງບ່າຍພໍດີພີ່ນ້ອງເອີຍ ນ້ອງພໍ່ໄຊກຳລັງວ່າຊິອອກໄປວຽກທາງອື່ນຕໍ່ວ່າ ພໍດີພໍ່ຊ່າງເພິ່ນຂຶ້ນມາກໍເລີຍວ່າຊິມີວຽກຮ່ວມກັບເພິ່ນໜ້ອຍໜຶ່ງພີ່ນ້ອງເນາະ. ກໍເລີຍວ່າຖ່າຍອີກຈັກຄລິບໜຶ່ງກ່ອນພີ່ນ້ອງເອີຍ ວ່າມື້ເຊົ້ານີ້ກໍມີທາງໝູ່ນ້ອງບຸນທະວີເພິ່ນວ່າພີ່ນ້ອງເນາະ ເປັນໝູ່ກັນກັບນ້ອງອັນບຸນທະວີເພິ່ນວ່າ ແຕ່ກໍບໍ່ຮູ້ວ່າໝູ່ແທ້ບໍ່ ຄືວ່າແນວໃດເນາະ ຈັກວ່າຜູ້ສາວກໍບໍ່ຮູ້ຄືກັນພີ່ນ້ອງເອີຍເນາະ. ຈັກວ່າແມ່ເຂົາໃຫ້ມານຳ ໃຫ້ມາຂໍແລ້ວບໍ່ຈັກ ຮະ? ໂອ້ ລູກຊາຍເຈົ້າ ເຊົ້ານີ້ຍັງບໍ່ເຫັນບໍ່ຄລິບນະ? ຍັງບໍ່ເຫັນ ຍັງບໍ່ເຫັນບໍ່? ແນວໃດ? ໂອ້ ເຂົາເຈົ້າຄລິບສາວຊາຍນະ ເອົາ ສາວຊາຍເຮັດຫຍັງບໍ່ໄດ້ຍິນເຂົາເຈົ້າ ໂທລະສັບ ລູກຊາຍເຈົ້າມື້ເຊົ້ານີ້ຫັ້ນ ຜູ້ສາວຂີ່ລົດຈັກມາຮອດເຮືອນຜູ້ໃດຫະ? ເອົາແລ້ວ ເຈົ້າຊິບໍ່ໄດ້ໄປຂໍເມຍໃຫ້ເພິ່ນບໍ່ຈັກ? ແລ້ວໄປລອງເອົາ ບໍ່ໄດ້ ໄປຢູ່ໃນບ່ອນພາກການໄຟຟ້າແຫຼະ ແຕ່ເກົ່າເພິ່ນຍັງປະຊຸມ ປະຊຸມບໍ່ແລ້ວ ແລ້ວກະວ່າເວົ້າພັດກັນບ່າຍໂມງໜຶ່ງ ກໍໂທຖາມມາກີ້ນີ້ວ່າ ບໍ່ໄດ້ໄປ ວ່າຊິມາຜູ້ໃໝ່ ໂຍ ອ້າວ ນັ້ນ ຂ້ອຍກໍມາວຽກໄປແລ້ວ ຂ້ອຍຊິພາມາແຕ່ເຊົ້າເດີ ເມືອນີ້ເມືອເບິ່ງໄຟຫາບໍ່? ຮະ? ຈະເມືອເບິ່ງໄຟຫະ? ບໍ່ໃຫ້ເພິ່ນແທກວ່າເທົ່າໃດແລ້ວ ປະເມີນເບິ່ງວ່າມື້ໃດຊິມາລົງໃຫ້ນະ ແລ້ວຊິໄປເອົາສຳມະໂນ ຍັງມາແລ່ນເຂົ້າໃຫ້ເພິ່ນສົມບູນເລີຍ ເພາະວ່າມີແຕ່ເພິ່ນວ່າຊິມາລົງ ມາລົງ ແລ້ວເພິ່ນວ່າ ແລ້ວມັນບໍ່ໃຫ້ຄຳຕອບເຮົາ ແລ້ວມີທາງຂອງ ວ່າຜູ້ອື່ນມາແລ່ນໃຫ້ແລ້ວກະ ຊ່າງລົ້ມແລ້ວນະ ໄປເຮັດຫຍັງລົດນາຍອີກແລ້ວ ໂອ້ຍ ໝໍນີ້ເນາະ ຊ່າງບໍ່ຂີ້ດື້ແທ້ ໂອ້ຍ ຢູ່ດີໆ ຢູ່ດີໆ ເບິ່ງຢ່າໝອກ ອຶບ ໂອ້ຍ ໂອ້ຍ ໃຄແຕ່ລົ້ມຊາຍໆ ໝໍນີ້ ໄປຫາເຮັດແມ່ ຢູ່ດີໆ ບໍ່ດື້ ບໍ່ດື້. ບໍ່ ໝໍຂ້ອຍຖືກຊາຍເລີຍ. ອໍ ເຕັມເລີຍຊາຍ. ຂ້ອຍຊິແຍະໜ້າຕິ ມັນຊິສິວ ຂ້ອຍຊິຂຶ້ນ ຊາຍຂຶ້ນໜ້ານີ້. ໃຫ້ມັນບໍ່ຂຶ້ນມັນເດີ ລົດມັນບໍ່ໄດ້ນັ້ນ ມັນອຽງຢູ່ນີ້ເດີ. ແລ້ວມັນລົ້ມອີກແລ້ວ ເຈົ້າມາຊິທັບເຈົ້າຫາດອກ ບໍ່ເປັນຫຍັງດອກ. ມັນທັບເຈົ້າແລ້ວຂີ້ແຕກແລ້ວ ພໍແຮງຈັກໜ້ອຍ ຂ້ອຍຊິເປັນໂທດ. ເອົາ ພີ່ນ້ອງເນາະ ເອົາ ລືມ ເອົາແຕງໃຫ້ ໄປໃຫ້ຊຸເພິ່ນຕຳກິນຊະ ພີ່ນ້ອງເນາະ. ເອົາເນາະ ເຈົ້າຂອງພໍ່ເຊັດຊອກ ຊອກກະເຊັດຖູຮຽບຮ້ອຍກ່ອນ ຈະພານອນໄໝ. ໃຫ້ມັນສະອາດເລີຍ ມັນງາມ ມັນງາມເລີຍໂລດ. ນີ້ຊອກນີ້ ວ່າບິດປະຕູ ຮະ ເຫັນບໍ່ ລາກໄກ່. ເອົາຕົວນີ້ມາອະນາໄມ. ໄປພາກິນເຂົ້າແລ້ວ ກິນແລ້ວເນາະ ເຈົ້າ ກິນແລ້ວບໍ່? ເອົາໝາກແຕງນີ້ໄວ້ຕຳເດີ. ໄວ້ຕຳ ບໍ່ໄດ້ມີຫຍັງມາຜັດມື້ນີ້. ໃສ່ເຄື່ອງກ່ອນ. ຊິເຮັດຕົວໃດບາດນີ້? ທາສີນີ້ແລ້ວກະ ເຮົາກະອັນເຮັດມາແລ້ວ ຕົວນີ້ແລ້ວ ຕາມໄປເລີຍ. ຊິອະນາໄມວົງກົບ ທາສີ. ແມ່ນໆ ເພາະວ່າ ໂອ້ ລົມແທ້ໆ ຕົວ ເຈົ້າ ເຈົ້າວົງກົບເດີ ຢູ່ຕະນາວ. ໂອ້ຍ ເຮົາຍັງບໍ່ໄດ້ກອດແມ່ບໍ່? ນອນນຳກັນບໍ່ໄດ້ຂັນບໍ່? ເອີຍ ໂຍມ ຍັງບໍ່ກອດສາວແຫຼ ສາວແຫຼມາປະເດ້. ໂດຍ ພໍດີແລ້ວວ່າຊິຖາມພໍ່ຊ່າງອັນນີ້ນະ. ໂດຍ ຫຍັງກໍເພິ່ນເອີ້ນນະ ອັນຕົວຄໍເກາະມັນຫັ້ນນະ ຄໍເກາະກັນລົມ ຢວງ ຢວງເກາະປະຕູ. ເກາະປະຕູ ບໍ່ແມ່ນຢວງດຶງ ເຂົາວ່າຢວງເກາະ. ໂດຍ ຢວງເກາະເນາະ. ແມ່ນ ຢວງເກາະປະຕູບ່ອງອຽບ. ແມ່ນ ເພິ່ນວ່າ ອັນມີຜູ້ໃຫຍ່ເພິ່ນວ່າຖາມວ່າ ໃຊ້ປະມານຈັກອັນ ລອງໄລ່ເບິ່ງດູລະ. ໜຶ່ງ ສອງ ສາມ ສີ່ ໄລ່ຕາມຍິງບານເລີຍ. ໂດຍ ມີຕົວຜູ້ຕົວແມ່ ແລ້ວກະ ໜຶ່ງ ສອງ ສາມ ສີ່ ນີ້ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 13 14 14 ອັນ. ແຕ່ວ່າມັນເປັນຄູ່ເດ້ ຄັນຊິເວົ້າກັນ ມັນເປັນຄູ່ ມັນເປັນຫອຍຕົກແຕ່ງຄືຕ່າງນີ້ນະ. ໂດຍ ເອົາມາພຸ້ນເກາະໄວ້. ເອົາເປັນສີທອງເອົາ ບໍ່ເອົາສີຂາວ ສີຂາວມັນບໍ່ຢາກທົນ. ແມ່ນບໍ່? ສີທອງໃຜເດ້? ສີທອງບໍ່? ສ່ວນຫຼາຍເຄື່ອງເວັນເປັນສີດຳເດ້. ນັ້ນແຫຼະ ເອົາສີດຳເອົາບໍ່? ສີຂາວມັນກິນເກີນ ສີຂາວມັນຍອງ ລຸ້ນໃຫຍ່ກໍຍັງບໍ່ໄດ້ເປັນຕຸ້ຍ. ເພາະວ່າລົມພັດມາເຮົາຄ້ຳມັນຫັກ ປະມານເທົ່າໃດເກາະ? 14 ເດ້. 14 ອັນ. ສີ່ ລອງໄລ່ເບິ່ງຄັກໆ ຊິຊື້ມາໃຫ້ບາດດຽວຫັ້ນນະ. ແປດ 10 12 14 ໄລ່ມັນສຸດ ໄລ່ມັນສຸດ. ເອົາ ເອົາຄັກໆ ເອົາຄັກໆ ເອົາດີໆ. ສີ່ ນັບດູສາຍຟ້າ. ມາ ຫົກໄປ ເຈັດ ແປດ 10 10 12 14 12 14 ລວມເບິດ 14 ອັນເນາະ. ແມ່ນ ສີ່ອັນ ມີຕົວຜູ້ ໂອເຄ ກໍງົງຢູ່ ເພິ່ນຊື້ມາຄືບໍ່ມີຢວງເກາະ. ເຮົາໃສ່ ຢວງເກາະ ຢວງເກາະກັນລົມຫັ້ນແຫຼະພີ່ນ້ອງເນາະ. ເວລາເຮົາເປີດປະຕູໄວ້ແລ້ວ ເຮົາເກາະໄວ້ບໍ່ໃຫ້ລົມຕີ ບໍ່ໃຫ້ລົມພັດຫັ້ນນະ. ເຫັນວ່າຍັງຂາດຕົວນັ້ນ. ລືມເຫັນເດ້ນີ້. ທາແລ້ວບໍ່ອັນນີ້ຫະ? ທາແລ້ວເດ້. ທາມື້ໃດນີ້? ວານນີ້ແຫຼະ ທາສາມກໍຕົວນີ້. ຕົວນີ້ ບາດນີ້ມີຊິເກັບສີຜົງຢ້ຽມຕິດເລີຍ. ກັບຊິໃສ່ກະໂຫຼ ໃຫ້ເພິ່ນອະນາໄມຕາມພວກນີ້ກ່ອນ ຈຸດນີ້ກ່ອນ. ຫາກະເຫັນໄດ້ ບໍ່ໄດ້ສັງເກດເດ້ ເຮົາມາແຕ່ເຊົ້າພຸ້ນກະ. ເພາະມັນບໍ່ຢາກຕິດກັນ ຂາວ. ສີພັນຫຍ້າ ນັ້ນແຫຼະ. ບໍ່ ປົກກະຕິມັນຕ້ອງສີອັນນັ້ນຕິ ສີອັນໄມ້ດູ່ຫັ້ນນະ ສີທອງບໍ? ທາແລ້ວພີ່ນ້ອງເນາະ ທາວົງກົບນີ້ນະ ສີຂາວ ວົງກົບເປັນສີຂາວ. ກະງາມຢູ່ ງາມຢູ່ ໄດ້ຢູ່. ແຕ່ວ່າຫ້ອງນີ້ກະທາແລ້ວເນາະ. ມັນຍິງເລີຍ ເດ ຮະ? ເປັນຍິງອອກເອງບໍ່? ຕົວນີ້ນະ ຕົວເທິງ. ທີ່ ແຊນຕົວແນວອະນາໄມ ຊື້ມາແລ້ວ ໃຫ້ໃຊ້ຜ້າອະນາໄມນີ້. ອັນໃດ? ອາດຈະວ່າອະນາໄມອັນກະໂຫຼຫັ້ນນະ. ເອົາຫຍັງອະນາໄມ? ໂອ້ ມັນມີກ້ຽງມັນຢູ່ດອກ ອະນາໄມ. ກ້ຽງຄືກ້ຽງອັນເຂົາເຮັດອັນເຄບເຮັດຫຍັງຫະ? ຜູ້ອະນາໄມກໍເຊັດໄປເລີຍໂລດລະ. ແຕ່ວ່າມັນໄດ້ຢູ່ ແຕ່ມັນບໍ່ນຽນ ອະນາໄມມັນພຽງ. ແມ່ນໆ ມັນມີສຽມນ້ອຍໆເດ້ ສຸກຢູ່ໃສວານນີ້ ເຂົາເອົາມາໃຫ້ຢູ່ ບໍ່ມີ. ຢ່າລະ ມາເຫັນຈັ່ງອະນາໄມກໍແລ້ວ ແລ້ວແຕ່ວ່າ ຄິດວ່າມີແລ້ວໃສ່ຜ້າອະນາໄມນະ ຕາມຂອບມັນນີ້ນະພີ່ນ້ອງນີ້ ມັນກໍ ເຮົາຕ້ອງເອົາຢາແນວແລ້ວ ເຮົາຕ້ອງໄດ້ຂູດອອກບັດນີ້ພີ່ນ້ອງເນາະ ໃຫ້ມັນງາມນີ້ ນີ້ ມັນເປື້ອນວ່າຊັ້ນຊະ. ມັນເປື້ອນ ມັນຫຍັງຕາມຂອບນີ້ ແບບນີ້ ເຮົາຕ້ອງອະນາໄມໃຫ້ມັນງາມພີ່ນ້ອງເນາະ. ຕາມຂອບຕາມຫຍັງນະ. ໄປເລີຍ ໄປເຮືອນຫຼັງເກົ່າເລີຍບໍ່? ຄືວ່າທາສາມຫ້ອງແລ້ວເນາະ. ຫຍອກກັນກັບແມວພຸ້ນນະ. ໂອ້ຍ ໂຫ ຫອມແກ້ມມັນດູ ຫອມແກ້ມມັນດູ ສາຍຟ້າ. ຮະ? ຫື? ໄປໃສຊະ? ຍັງແຕ່ກະໂຫຼເນາະ ກະໂຫຼຫ້ອງນີ້ກໍທາງອາລີເພິ່ນຍັງບໍ່ໄດ້ຊື້ມາພີ່ນ້ອງເອີຍ ເພາະກະໂຫຼບໍ່ພໍເດ້. ຍັງຫ້ອງນ້ອງບຸນທະວີພີ່ນ້ອງເອີຍ ກໍຕິດຊ່ຳນີ້ແຫຼະ ພໍບໍ່ເນາະ ຫ້ອງບຸນທະວີເນາະ? ຕິດຊ່ຳນີ້ກໍພໍບໍ່? ໂອ້ໂຫ ບໍ່. ຫ້ອງນີ້ກວ້າງບໍ່ໄດ້ ຫ້ອງນີ້ມີກະປໍເຂົາ ຫ້ອງນີ້ຮະ ໃສ ຈັກຊິກວ້າງຮອດທົ່ວຫ້ອງພຸ້ນບໍ່? ຊານນະ ພັບໄວ້ດີໆໄວ້ ຄັນບໍ່ໃຊ້ພັບໄວ້ດີໆ ແມວເຮັດຂາດເດ້ຫະ. ບ່ອນນອນກໍພັບໄວ້ແດ່ ບ່ອນນອນຫັ້ນນະ ເອົາອອກດີໆ ແມວ ເອົາມັນອອກກ່ອນ ມັນຊິຂູດສາດຂາດນະ. ພັບຂຶ້ນໄວ້ເທິງພຸ້ນ. ບໍ່ໃສ່ອີກແລ້ວແມວເນາະ. ເຮັດມັນແຮງ ເຮັດມັນແຮງ. ເອົາ ໄປ ໝົດສ່ຳນີ້ພີ່ນ້ອງເນາະ ຄົນກັບແມວຫຍອກກັນພີ່ນ້ອງເອີຍ ສາຍຟ້າເອີຍ. ເອົາ ພີ່ນ້ອງເອີຍ ມາເບິ່ງວຽກງານເຮົາກ່ອນ. ນີ້ ໄດ້ຢູ່ບໍ່? ແມ່ນເຂົ້າຂີ້ໝ້ຽງແລ້ວບໍ່? ສີມັນບໍ່ຕິດແລ້ວເດ້ ສີນ້ຳມັນ ມັນຄືສີມັນ. ທຳໄດ້ ຊິຊື້ມາໃຫ້ອີກ ຕົວໃໝ່ບໍ່? ຄ້າຍກຽງອັນໂຕເຂົາເຮັດອັນເຄບ ເຮັດເຄບຍີ່ປອກຍີ່ປຸ່ນຫັ້ນນະພີ່ນ້ອງ ເອົາມາຂູດໃຫ້ມັນອອກ. ແຕ່ກີ້ກໍພໍເຮົາຕິດແລ້ວກໍອະນາໄມຢູ່ ໂອ້ຍ ມັນງ່າຍ. ໂອ້ ສີ ສີທາປະກົບນີ້ນະ. ແມ່ນພວກສີ ແລ້ວກໍພວກອັນ ສີນ້ຳມັນ ອັນນີ້ນະ ຫຍັງເກາະ ລືມເລີຍ ຢາແນວນີ້ ຢາແນວຂູດອອກງ່າຍ. ອັນນັ້ນເຈົ້າບໍ່ໄດ້ເອົາບໍ່ ແກັດນະ? ລຸງນ້ອງສາຍຟ້າເພິ່ນເອົາເມືອແລ້ວໃດ໋. ແກັດ ແກັດອັນນີ້ເດ້ນີ້. ໂອ້ ເພິ່ນເອົາແລ້ວແຫຼະ. ວ່າເພິ່ນເອົາກີ້ນີ້ ເພິ່ນເອົາລົດສາເລັ້ງເພິ່ນມາແກ່ເອົາ ເພິ່ນຖາມເຮົາ ເຮົາກໍວ່າເອົາໄປໂລດແລ້ວ ວ່າຄືວ່າພໍ່ຊ່າງວ່າໃຫ້ຊຸເຈົ້າຢູ່ວ່າ ຖາມວ່າຢ້ານຊຸເຮົາເອົາຫັ້ນນະ ບໍ່ໄດ້ເອົາດອກວ່າ. ຢ້ານວ່າເຈົ້າຊິເອົາໄປຂາຍ. ອັນນີ້ເຮັດນີ້ແຫຼະ. ໂອ້ ເອົາໄປອະນາໄມ ເອົາໄປອະນາໄມໃນຫ້ອງເຈົ້າໄປ. ພີ່ອ້າຍຊິມາບອກວ່າພີ່ ໄປອະນາໄມໃນຫ້ອງເຈົ້າ. ກິນເຂົ້າກັບຫຍັງນະ? ເອົາ ກິນ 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 ກິນໂລດ. ອະນາໄມແບບນັ້ນແຫຼະ ສີມັນຍ້ອຍ ມັນຕິດ. ນີ້ໆ ແລ້ວກໍຕຳ ອະນາໄມໂລດ. ວ້ໃຫ້ມັນອອກ. ຊວັບ ເບິ່ງ ຊິບອກວິທີອະນາໄມ. ນີ້ ສີແທ້ນີ້ ນີ້ ຂູດອອກ ຮ່ອງອັນນັ້ນບໍ່ຂູດກໍໄດ້ນີ້. ນີ້ ນີ້ ຖ້າກໍເປັນພວກປູນນີ້ໃຊ່ປະ? ນີ້ ມາບ່ອນນີ້ກໍໄດ້ນີ້ເດີ ອັນນີ້ເດີ ນີ້ ຂີ້ລ້າຍນີ້. ມັນງາມ ຂູດອອກ. ນີ້ ນີ້ ເອົາ ມາອະນາໄມນີ້ ໃຊ່ປະ? ເບິ່ງຢູ່ວ່າອ້າຍສອນນີ້ ຫາ ຍາມອ້າຍບອກ ບໍ່ໄດ້ເບິ່ງເດ້. ນີ້ ອະນາໄມຕາມຂໍ້ ອະນາໄມແລ້ວໄປແລ້ວ ດຽວເອົາມາປັດມັນເດີ. ອະນາໄມແລ້ວ ດຽວປັດມັນ. ແຕ່ຜ້ານີ້ມັນຕິດໄດ້ແລ້ວ. ຮະ? ຜ້ານີ້ມັນຕິດບໍ່ໄດ້ ມັນເປື້ອນ. ບໍ່ແມ່ນ ບໍ່ແມ່ນ ຂູດອອກໂພດນະ. ໃນແມ່ສອນແລ້ວບໍ່ພັງ ນີ້ແຫຼະເພິ່ນບອກວ່າ ແບບນີ້ນະ. ນີ້ ບໍ່ແມ່ນວ່າຊິໄປຂູດອັນນີ້ມັນ ນີ້ມັນຊິອອກ ນີ້ມັນຊິຂີ້ຮ້າຍ ຂູດອອກເທື່ອລະໜ້ອຍນີ້. ມາພີ່. ເປັນບໍ່? ຄັນບໍ່ເປັນກໍໄວ້ໃຫ້ແມ່ສຸກເຮັດ. ເປັນຢູ່. ເປັນຢູ່ບໍ່? ຟັງແຫຼະ ເວລາອ້າຍສອນ ເວລາຜູ້ໃຫຍ່ສອນກະ ແລ້ວເຮັດກໍບໍ່ເປັນ ເວລາສອນບໍ່ ເປັນຢູ່ດອກ. ຂູດເອົາຕາມນີ້ມັນ ນີ້ແບບນີ້ພ້ອມນີ້ ນີ້ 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 ຂູດ ບໍ່ຂູດຮ່ອງມັນເດີ. ເບິ່ງ ຊິບອກແປັບໜຶ່ງ ນີ້ ຂູດນີ້ ມັນກາຍໂພດນີ້. ນີ້ ນີ້ ຄັນບໍ່ເປັນກໍປະໃຫ້ແມ່ສຸກເຮັດກໍໄດ້. ເຮົາບໍ່ເຄີຍເຮັດເດ້ບັດນີ້. ບໍ່ເປັນກໍເອົາໄປ ໄປເຮັດກໍຢ່າ ສະໄປໃຫ້ແມ່ສຸກເຮັດເດີ. ຢ້ານເຈົ້າມັນຊິຂູດອອກອີກ ຢ້ານລາວຂີ້ຄ້ານທາຢາໃໝ່. ຢ້ານວ່າເຈົ້າເປັນກໍເຮັດຊ່ອຍເພິ່ນ ບໍ່ເປັນແລ້ວກໍຢ່າ. ເບິ່ງເນາະ ເບິ່ງພໍ່ຊ່າງຕໍ່ ກິນເຂົ້າກິນນ້ຳ. ຫຶ? ຈັກແລ້ວ. ໂອເຄ ໄປ. ເຄີຍກິນເຂົ້າຢູ່ນະບໍ່? ຫຶ? ທາງໂຄ້ງນະ. ຂ້ອຍຖືມາຢູ່. ເດີ ຈະຖືມາບໍ່? ຊັ້ນຂ້ອຍໄປຖ່າຍຢູ່ພຸ້ນເດີ. ໂອເຄ. ຊິອອກໄປຖ່າຍເດີ. ຢູ່ບ່ອນໃດ? ເອົາ ຫວ່າງໄປຖ່າຍໄລ່ມື້ໃດເດ້ ລະຫວ່າງລີມານນະ. ຊິໄປກິນເຂົ້າຢູ່ຫັ້ນບໍ່? ຂ້ອຍຊິໄປນະ. ໂອເຄ ໂອເຄ. ແມ່ນຄູເນາະ ພ້ອມຕິດແລ້ວ. ອະນາໄມໄປແຕ່ລະຫ້ອງແລ້ວກໍເຂົ້າເລີຍເນາະ ຕິດບາດເລີຍ. ຮະ? ເປັນຫຍັງຊະ? ຍັງສາຍຜ້າ ຍັງສາຍຜ້າ ໄປໃສກວ່າບຸນທະວີນະ ເວົ້າໃໝ່ດູ ບໍ່ເຂົ້າໃຈເລີຍນີ້ນະ. ມີຜູ້ມານຳບໍ່? ຮະ? ອ້າຍນັ້ນແຫຼະ ປະມູນບໍ່? ເລົ່າໃຫ້ລາວຟັງດູ ໃຜມາຫາຫະ? ເຮັດດີໆ ຫາມັນຊິ ຮະ? ບໍ່ແມ່ນເວົ້າເປັນເພື່ອນນະ ເພື່ອຄົນ ຫຼາຍ ເຈົ້າເດ້. ໂອ້ ມານຳຮອດເຮືອນເຮົາກໍຈົນຕົກໃຈວ່າ ຄິດວ່າຜູ້ສາວບຸນທະວີບໍ່ວະ. ຄິດວ່າ ອ້າວ ແມ່ນແມ່ເຂົາໃຫ້ມານຳໃຫ້ໄປເວົ້າຄວາມແລ້ວບໍ່ວະ. ວັນນັ້ນວ່າຈັ່ງໃດ? ຮະ? ວັນນັ້ນວ່າຈັ່ງໃດ? ບໍ່ໄດ້ ເພິ່ນວ່າໝູ່ບຸນທະວີວະ ໝູ່ຜູ້ຍິງໄດ໋. ແລ້ວໝູ່ຜູ້ຍິງກໍຕົກໃຈເວົ້າ ຂະໜາດກໍຈະສ່ຳໆກັນກັບເພິ່ນຫັ້ນແຫຼະ. ໂອ້ ມາສອງຄົນ ຜູ້ໜຶ່ງສາຍຟ້າບໍ່ວະ. ແມ່ນວ່າ ຍ້ອນເຫດຜົນຕົວນັ້ນບໍ່ ບຸນທະວີຢາກໜີໄປບວດເນາະ. ຍ້ອນເຫດຜົນຕົວນັ້ນບໍ່ຈັກ. ບໍ່ໃຊ່ພະ. ເຫດຜົນຕົວນັ້ນແຫຼະ ເຂົາເວົ້າວ່າຫຍັງກໍໜີໄປບວດວ່າ ຈຶ່ງຢາກໄປບວດຕິ. ເຈົ້າຊິໜີເມຍຈັກເນາະ ໄປຫາອັນ ມັນຫຼາຍຄົນເວີຍ ມັນຍາດກັນໜີກັນ. ຄົນບໍ່ປາກກັນນະ ມັນຈັກໜັກວ່າ. ບໍ່ຄືສາຍຟ້າເນາະ ສາຍຟ້າ. ເຮົາບໍ່ຢ້ານຕົກແຍ່ ບໍ່ຢ້ານຕົກ ເຮົາບໍ່ຢ້ານຕົກ. ເຮັດເຮືອນໃຫ້ສາຍຟ້າງາມໆ. ຄອຍສີມາລູກ ເຮັດສີແລ້ວກໍຕິດແລ້ວ ຄັນເຈົ້າໜາວ. ໂດຍ ຄອຍປະໃຫ້ລົມພັດແບບນີ້ເຈົ້າ. ເວົ້າມື້ນະວ່າຮ້ອນວ່າ ພໍ່ຊ່າງຕິດປະຕູເບິດ ເຮົາຮ້ອນວ່າ. ເຈົ້ານີ້ໜາວແຮງ ຕື່ນ 7 ໂມງພຸ້ນ. ໂອ້ຍ ບໍ່ແມ່ນ ນອນຢູ່ນຳກັບແມ່ສຸກ ນອນຄົນລະຫ້ອງບໍ່? ເອົານອນຫ້ອງນະ ເອົານອນ ລົງແມ່ລົງເລີຍ ໄດ້ກ່ອນ ຈະສູງຄລຳ ງ່າຍຂຶ້ນ ຄຳສາຍຟ້າ ຄຳນີ້. ບໍ່ຂຶ້ນເດ້. ໂອ້ຍ ເພື່ອລາວຊິອະນາໄມ ຕຽມທາສີ ແລ້ວກໍເຂົ້າບານ ພີ່ນ້ອງເນາະ. ມື້ນີ້ຄືຊິບໍ່ໄດ້ຕິດແລ້ວກໍໂລມື້ນີ້ເນາະ. ມື້ອື່ນພໍແລ້ວບໍ່? ຮູ້ລູກຕິດກ່ອນ ໃສ່ທີ່ ດຽວພີ່ບໍ່. ເອົາຊະພີ່ນ້ອງເນາະ ຄລິບນີ້ກໍບໍ່ມີຫຍັງຫຼາຍພີ່ນ້ອງເນາະ ພໍດີວ່າມີທາງພໍ່ລັກຜູ້ໃຫຍ່ເພິ່ນໃຫ້ນ້ອງພັດໄຊຖາມອັນນີ້ແຫຼະ ຢວງ ກໍບອກອີ່ຫຍັງເພິ່ນເອີ້ນທີ່ນີ້ ຢວງເກາະ ຢວງເກາະອັນພວກອ້ຽມ ເວລາໄຂແຫຼະ ບໍ່ໃຫ້ລົມພັດ ບໍ່ໃຫ້ລົມຕີຫັ້ນແຫຼະພີ່ນ້ອງເນາະ. ຖ້າວ່າລວມໆໝົດປະມານ 14 ແລ້ວເນາະ ກິນນີ້ເນາະ. ແມ່ນ 14 ອັນພີ່ນ້ອງເອີຍ. 14 ອັນ ມີຕົວຜູ້ຕົວແມ່. ໂດຍ ໂດຍ ຟັງເບິ່ງ ດຽວມື້ອື່ນພຸ້ນແຫຼະ ຄັນວ່າຊື້ມາກໍດຽວຊື້ເຂົ້າມາໃຫ້ພີ່ນ້ອງເອີຍ. ກໍທາສີແລ້ວກໍຊິຕິດນະ ຕິດກະໂຫຼໃຫ້ມັນແລ້ວ. ຕອນຮຽນເພິ່ນກໍຕິດເຕັມເລີຍຕິ ຫ້ອງຂ້າງນອກນະ. ແມ່ນໆ ແຕ່ວ່າບໍ່ໄດ້ຂຶ້ນຝາຊື່ໆຫວາ. ເອົາ ໂອເຄຊະພີ່ນ້ອງເນາະ ຄລິບນີ້ກໍອັບເດດໃຫ້ເບິ່ງປະມານນີ້ເດີ. ເຮືອນສາຍຟ້າເທື່ອພໍ່ຊ່າງກັບມາເຮັດວຽກປົກກະຕິແລ້ວພີ່ນ້ອງເອີຍ. ນ້ອງພັດໄຊກໍຊິໄດ້ໄປວຽກໄປງານທາງອື່ນ ກໍບໍ່ໄດ້ຢູ່ຄ່ຳເຮືອນສາຍຟ້າມື້ນີ້ເນາະ. ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນ ໂຊກໝານລ່ຳລວຍພີ່ນ້ອງເນາະ ເຮງລວຍຕະຫຼອດປີຕະຫຼອດໄປ. ຜິດພາດປະການໃດກໍຂໍໂທດຂໍອະໄພຫຼາຍໆ. ຂອບຄຸນຂອບຄຸນພໍ່ແມ່ FC ທີ່ເຂົ້າມາຮັບຊົມເນາະ. ຢູ່ດີມີແຮງພີ່ນ້ອງເອີຍ. ໄປ ຂໍກ່າວຄຳວ່າສະບາຍດີ ສະບາຍດີ.